ຄະນະພັກຮາກຖານກຸ່ມ 3 ຂອງເມືອງຊະນະສົມບູນ ຈັດພິທີຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ. ວັນທີ 26 ມິຖຸນານີ້, ຄະນະພັກຮາກຖານກຸ່ມ 3 ບຸງຂ້າ ເມືອງຊະນະສົມບູນ ໄດ້ຈັດພິທີຮັບຮອງເອົາມະຫາຊົນຜູ້ກ້າວໜ້າທີ່ສັງກັດຢູ່ບັນດາໜ່ວຍພັກທີ່ຂຶ້ນກັບ ເຂົ້າເປັນສະມາຊິກພັກສຳຮອງຢ່າງສົມກຽດ. ພິທີໄດ້ຈັດຂຶ້ນຢູ່ທີ່ສະໂມສອນຂອງກຸ່ມດັ່ງກ່າວ, ໂດຍການເປັນປະທານຂອງສະຫາຍນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ, ສະຫາຍ ເສີດ ມະໂນທຳ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ຄຳສະໄຫວ ຂຳມະວົງ ກຳມະການພັກເມືອງ, ເລຂາຄະນະພັກຮາກຖານຊີ້ນຳກຸ່ມ 3, ມີບັນດາສະຫາຍຄະນະພັກຮາກຖານຊີ້ນຳກຸ່ມ, ມີຄະນະພັກຮາກຖານບ້ານໃຫຍ່, ມີເລຂາໜ່ວຍພັກບ້ານ, ຕະຫຼອດຮອດບັນດາສະຫາຍມະຫາຊົນຜູ້ກ້າວໜ້າເຂົ້າຮ່ວມ. ໃນພິທີໂດຍຕາງໜ້າໃຫ້ແກ່ມະຫາຊົນຜູ້ກ້າວໜ້າ ໄດ້ຜັດປ່ຽນກັນຂຶ້ນຜ່ານຄຳຮ້ອງຂໍເຂົ້າເປັນສະມາຊິກພັກສຳຮອງ, ໂດຍຜ່ານການຕິດຕາມເປັນເວລາ 12 ເດືອນ, ເຫັນວ່າແຕ່ລະສະຫາຍມີຄວາມຫ້າວຫັນຢ່າງຕັ້ງໜ້າ, ມີການເຄື່ອນໄຫວທີ່ຖືກຕ້ອງ, ສອດຄ່ອງຕາມລະບຽບກົດໝາຍ. ດັ່ງນັ້ນ, ຄະນະປະຈຳພັກເມືອງຊະນະສົມບູນ ຈຶ່ງໄດ້ອອກມະຕິຕົກລົງວ່າດ້ວຍການຮັບຮອງເອົາມະຫາຊົນຜູ້ກ້າວໜ້າທີ່ສັງກັດຢູ່ບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານກຸ່ມ 3 ເຂົ້າເປັນສະມາຊິກພັກສຳຮອງ ຈຳນວນ 23 ສະຫາຍ, ຍິງສາມສະຫາຍ. ຕອນທ້າຍພິທີ, ສະຫາຍນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ມີຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ຮຽກຮ້ອງມາຍັງບັນດາສະຫາຍຜູ້ທີ່ເຂົ້າເປັນສະມາຊິກພັກສຳຮອງໃໝ່ໃນຄັ້ງນີ້, ຈົ່ງເອົາໃຈໃສ່ເຊື່ອມຊຶມ, ມີສະຕິເຄົາລົບກົດລະບຽບຂອງພັກໃຫ້ຫຼາຍຂຶ້ນ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້, ໄປພ້ອມກັບການຍົກລະດັບຄວາມຮູ້, ຄວາມສາມາດ, ຄຸນສົມບັດ, ສິນທຳປະຕິວັດ, ທັງເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ ແລະ ປັບປຸງກໍ່ສ້າງຕົນເອງໃຫ້ກາຍເປັນສະມາຊິກພັກປອດໃສ, ເຂັ້ມແຂງ, ໜັກແໜ້ນໃນຕໍ່ໜ້າ.